ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 20 ພຶດສະພາ 2026 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ນຳໃຊ້ທ່າແຮງດ້ານຊັບພະຍາກອນທີ່ມີໃຫ້ສົມສ່ວນ, ຄຸ້ມຄ່າ, ມີປະສິດທິຜົນ. ກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ໄຂຂຶ້ນວັນທີ 19 ພຶດສະພາ 2026 ຢູ່ຫ້ອງວ່າການສູນກາງພັກ, ໂດຍເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ. ມີບັນດາສະຫາຍກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ກຳມະການສູນກາງພັກສົມບູນ ແລະ ສຳຮອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຟັງການລາຍງານ, ຄົ້ນຄວ້າ, ປຶກສາຫາລື ແລະ ໃຫ້ທິດຊີ້ນຳຕໍ່ບັນຫາເນື້ອໃນສຳຄັນ ຄື ຜົນການນຳພາຊີ້ນຳຂອງກົມການເມືອງ ແລະ ຄະນະເລຂາທິການສູນກາງພັກ ປະຈຳ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026, ຮ່າງບົດສະຫຼຸບຕີລາຄາວຽກການກໍ່ສ້າງຮາກຖານການເມືອງ, ວຽກການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ວຽກການສາມສ້າງຂອງຄະນະບໍລິຫານງານສູນກາງພັກ. ໃນນີ້ຈະຍົກລະດັບການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນເປັນວາລະແຫ່ງຊາດ, ຮ່າງມະຕິວ່າດ້ວຍການຕ້ານ, ສະກັດກັ້ນ, ປ້ອງກັນ ແລະ ແກ້ໄຂພະຍາດອາດຍາສິດ, ການສໍ້ລາດບັງຫຼວງ, ປາກົດການຫຍໍ້ທໍ້ ແລະ ການຟຸມເຟືອຍໃນກົງຈັກການຈັດຕັ້ງ ແລະ ໃນສັງຄົມ, ພ້ອມທັງຮັບຟັງການເຜີຍແຜ່ເອກະສານສຳຄັນຂອງສູນກາງພັກຈຳນວນໜຶ່ງ ເປັນຕົ້ນ ຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 11/ຄລສພ ລົງວັນທີ 7 ພຶດສະພາ 2026 ວ່າດ້ວຍການເພີ່ມທະວີການຊີ້ນຳຂອງຄະນະພັກ ຕໍ່ວຽກການແຮ່ທາດ, ການຄຸ້ມຄອງ ແລະ ການແກ້ໄຂບັນຫາຫຍໍ້ທໍ້ດ້ານຊັບພະຍາກອນທຳມະຊາດ. ສະຫາຍ ທອງລຸນ ສີສຸລິດ ກ່າວວ່າ ເມື່ອທົບທວນຄືນທັດສະນະແນວທາງນະໂຍບາຍຂອງພັກໃນຫຼາຍສິບປີຜ່ານມາ, ພວກເຮົາເຫັນໄດ້ຢ່າງຊັດເຈນວ່າ ການນຳພາພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ, ຍົກລະດັບຄຸນນະພາບຊີວິດຂອງປະຊາຊົນໃຫ້ສູງຂຶ້ນ ແລະ ບືນຕົວກ້າວຂຶ້ນເປັນປະເທດກຳລັງພັດທະນາ ແມ່ນພາລະກຳປະຫວັດສາດແຫ່ງການນຳພາຂອງພັກຍຸກໃໝ່, ພັກປະຊາຊົນປະຕິວັດລາວ ເວລາໃດກໍຢືນຢັນຢ່າງໜັກແໜ້ນວ່າ ການພັດທະນາແມ່ນຄວາມຈຳເປັນແຖວໜ້າ ຫຼື ຄວາມຈຳເປັນອັນດັບໜຶ່ງ ແລະ ເປັນໜ້າທີ່ປະຫວັດສາດໃນຍຸກໃໝ່ຂອງພັກ, ທັງເປັນຄວາມຕ້ອງການອັນຮີບດ່ວນຂອງປະຊາຊົນເຮົາ. ການນຳພາພັດທະນາຂອງພັກຕ້ອງບັນລຸເຖິງການແກ້ໄຂບັນຫາພື້ນຖານກວມລວມ ຄື ການແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ຄວາມດ້ອຍພັດທະນາຂອງປະເທດຊາດໃຫ້ໄດ້, ຍູ້ກຳລັງການຜະລິດໃຫ້ຂະຫຍາຍຕົວ ເພື່ອມີພື້ນຖານວັດຖຸເຕັກນິກທີ່ທັນສະໄໝຂຶ້ນເລື້ອຍໆ, ເພື່ອຮັບປະກັນໃຫ້ຈັງຫວະການເຕີບໂຕຂອງເສດຖະກິດແຫ່ງຊາດດຳເນີນໄປຢ່າງຕໍ່ເນື່ອງ, ເຮັດໃຫ້ປະເທດຊາດນັບມື້ຈະເລີນກ້າວໜ້າ, ປະຊາຊົນມີຄຸນນະພາບຊີວິດດີຂຶ້ນ, ສັງຄົມມີຄວາມຍຸຕິທຳຫຼາຍຂຶ້ນ ແລະ ມີຄວາມສະຫງົບປອດໄພ. ພັກປະຊາຊົນປະຕິວັດລາວໄດ້ກຳນົດທິດນຳສຳຄັນໃນການພັດທະນາ ຄື ຕ້ອງຮັບປະກັນຄວາມຍືນຍົງ, ນຳໃຊ້ທ່າແຮງດ້ານຊັບພະຍາກອນທີ່ມີໃຫ້ສົມສ່ວນ, ຄຸ້ມຄ່າ, ມີປະສິດທິຜົນ, ທັງຮັບປະກັນບໍ່ໃຫ້ບົກແຫ້ງ. ການພັດທະນາເສດຖະກິດຕ້ອງໄປຄຽງຄູ່ກັບການພັດທະນາຄົນ, ສ້າງຄົນໃຫ້ມີຄວາມຮູ້ຄວາມສາມາດ, ມີຄວາມໜັກແໜ້ນດ້ານທາດແທ້ການເມືອງ, ມີຄຸນສົມບັດສິນທຳ, ມີຄວາມກະຕືລືລົ້ນ ແລະ ມີຄວາມບຸກບືນສູ້ຊົນສູງໃນການພັດທະນາ. ອັນສຳຄັນຕ້ອງໃຫ້ຄົນໃນຊາດໄດ້ຮັບປະໂຫຍດຢ່າງສົມເຫດສົມຜົນຈາກການພັດທະນາ, ເພື່ອໃຫ້ຄົນກາຍເປັນກຳລັງແຮງທີ່ແທ້ຈິງຂອງການພັດທະນາ. ເພື່ອບັນລຸທິດນຳນັ້ນ, ຕ້ອງກໍ່ສ້າງຮາກຖານການເມືອງ, ສ້າງຄວາມເຂັ້ມແຂງແຕ່ຮາກຖານຂຶ້ນມາ, ເອົາປະຊາຊົນເປັນກົກ, ເອົາຊົນນະບົດເປັນເປົ້າໝາຍ. ການພັດທະນາຢ່າງມີແຜນການ ແລະ ມີຈຸດສຸມທີ່ຈະແຈ້ງ. ຖ້າຄວາມທຸກຍາກຂອງປະຊາຊົນບໍ່ໄດ້ຮັບການແກ້ໄຂຢ່າງເປັນຮູບປະທຳ, ພັກເຮົາຕ້ອງມີຄວາມຮັບຜິດຊອບ. ໂອກາດນີ້ ສະຫາຍເລຂາທິການໃຫຍ່ຍັງໄດ້ເນັ້ນໜັກໃຫ້ບັນດາສະຫາຍເພີ່ມທະວີຄວາມຮັບຜິດຊອບການເມືອງ, ສຸມສະຕິປັນຍາຄົ້ນຄວ້າ, ຄິດງຳ, ຕຶກຕອງ ແລະ ປະກອບຄຳຄິດຄຳເຫັນຢ່າງມີຈຸດສຸມ, ກະທັດຮັດຕໍ່ເນື້ອໃນຕ່າງໆ ໃຫ້ມີຄວາມເລິກເຊິ່ງໜັກແໜ້ນ, ເປັນສະຕິປັນຍາລວມໝູ່ຂອງສູນກາງພັກ ໃນການບູລະນະແນວທາງນະໂຍບາຍ ເພື່ອເປັນທິດຊີ້ນຳໃຫ້ການຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ເປັນຈິງ, ເຮັດໃຫ້ຄາດໝາຍທີ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກບັນລຸຜົນສຳເລັດຢ່າງຈົບງາມ. ຍ້ອງຍໍຜູ້ທີ່ມີຜົນງານດີເດັ່ນໃນການປະກອບສ່ວນພັດທະນານະຄອນຫຼວງວຽງຈັນ. ພິທີປະດັບຫຼຽນໄຊແຮງງານ, ຫຼຽນກາຍແຮງງານ, ບັ້ນກະກຽມ ແລະ ດຳເນີນກອງປະຊຸມອາຊຽນ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະທານ, ເຊິ່ງຈັດຂຶ້ນວັນທີ 18 ພຶດສະພາ 2026 ຢູ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ. ໂດຍມີທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ພ້ອມດ້ວຍປະທານ, ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານປະລິນຍາເອກ ພູທອນ ແກ້ວດວງມະນີ ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ ໄດ້ຜ່ານລັດຖະດຳລັດຂອງປະທານປະເທດ ວ່າດ້ວຍການປະດັບຫຼຽນໄຊແຮງງານຊັ້ນໜຶ່ງ ແລະ ຫຼຽນໄຊພັດທະນາຊັ້ນສາມ ໃຫ້ຜູ້ທີ່ມີຜົນງານດີເດັ່ນໃນການປະກອບສ່ວນພັດທະນານະຄອນຫຼວງວຽງຈັນ. ໃນນີ້ໄດ້ປະດັບຫຼຽນໄຊແຮງງານຊັ້ນໜຶ່ງ ໃຫ້ທ່ານ ປະເສີດ ບັນຈົງພັກດີ ຜູ້ກໍ່ຕັ້ງ ແລະ ປະທານບໍລິສັດຫຍ້າສີຟ້າ ທີ່ມີຜົນງານໃນການອອກແບບສະຖາປັດຕະຍະກຳທີ່ເປັນເອກະລັກພົ້ນເດັ່ນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ປະດັບຫຼຽນໄຊພັດທະນາຊັ້ນສາມ ໃຫ້ທ່ານ ປະສາດໄຊ ພິລາພັນເດດ ຜູ້ອຳນວຍການບໍລິສັດລາວໂຕໂຍຕ້າບໍລິການຈຳກັດ ທີ່ມີຜົນງານປະກອບສ່ວນໃນໂຄງການກໍ່ສ້າງໂຮງຮຽນມັດທະຍົມສົມບູນບ້ານສົມສະຫວາດ ເມືອງປາກງື່ມ ນະຄອນຫຼວງວຽງຈັນ. ຈາກນັ້ນກໍໄດ້ປະດັບຫຼຽນໄຊແຮງງານຊັ້ນສອງ, ຊັ້ນສາມ ແລະ ຫຼຽນກາຍແຮງງານ ໃຫ້ຜູ້ທີ່ມີຜົນງານດີເດັ່ນໃນບັ້ນກະກຽມ ແລະ ດຳເນີນການເປັນປະທານອາຊຽນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປີ 2024. ໃນນີ້ປະດັບຫຼຽນໄຊແຮງງານຊັ້ນສອງ ໃຫ້ຄະນະນຳນະຄອນຫຼວງວຽງຈັນເກົ້າທ່ານ ຄື ທ່ານປະລິນຍາເອກ ອາດສະພັງທອງ ສີພັນດອນ, ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ພ້ອມດ້ວຍຄະນະນຳນະຄອນຫຼວງວຽງຈັນເຈັດທ່ານ, ປະດັບຫຼຽນໄຊແຮງງານຊັ້ນສາມ ໃຫ້ຄະນະນຳນະຄອນຫຼວງວຽງຈັນ 105 ທ່ານ ແລະ ປະດັບຫຼຽນກາຍແຮງງານ 14 ທ່ານ ເພື່ອຢັ້ງຢືນຜົນງານອັນດີເດັ່ນ ແລະ ບັນດາທ່ານດັ່ງກ່າວ ທີ່ໄດ້ປະກອບສ່ວນດ້ານເຫື່ອແຮງ, ສະຕິປັນຍາ ແລະ ງົບປະມານ ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ນະຄອນຫຼວງວຽງຈັນ ປະເມີນວຽກງານກໍ່ສ້າງຮາກຖານການເມືອງ, ວຽກການພັດທະນາຊົນນະບົດຮອບດ້ານ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ວຽກການພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ແລະ ວຽກການສາມສ້າງ ໄລຍະປີ 2021 ຫາ 2025 ແລະ ທິດທາງຮອດປີ 2030 ທົ່ວນະຄອນຫຼວງວຽງຈັນ ໄດ້ຈັດຂຶ້ນວັນທີ 18 ພຶດສະພາ 2026 ຢູ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໂດຍເປັນປະທານຂອງສະຫາຍ ປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີສະຫາຍ ສິລິລາດ ທົງສິນທອງເພັງ ຮອງເລຂາຄະນະບໍລິຫານງານພັກ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ພ້ອມດ້ວຍຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ, ກຳມະການປະຈຳພັກ, ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າພະແນກ, ອົງການທຽບເທົ່າ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ທະວີໄຊ ເມົາຊົມພູ ຮອງເລຂາຄະນະພັກນະຄອນຫຼວງວຽງຈັນ ກ່າວວ່າ ໂດຍປະຕິບັດຕາມມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ສະບັບເລກທີ 206/ຄປພນວ ລົງວັນທີ 17 ມີນາ 2023 ມະຕິວ່າດ້ວຍການຜັນຂະຫຍາຍການຈັດຕັ້ງປະຕິບັດຄຳສັ່ງແນະນຳຂອງຄະນະເລຂາທິການສູນກາງພັກ ສະບັບເລກທີ 233/ຄລສພ ລົງວັນທີ 7 ພະຈິກ 2022 ກ່ຽວກັບວຽກການກໍ່ສ້າງຮາກຖານການເມືອງ, ວຽກການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກການສາມສ້າງ ນະຄອນຫຼວງວຽງຈັນ ມີເກົ້າເມືອງ, ສີ່ເມືອງໃນເຂດເທດສະບານ, ຫ້າເມືອງເປັນເຂດຊານເມືອງ, ມີ 481 ບ້ານ, ຮັບຮອງ 33 ຕາແສງ, ປະກາດໜຶ່ງຕາແສງ, ມີ 187,406 ຫຼັງຄາເຮືອນ, 100,000 ກວ່າຄອບຄົວ, ພົນລະເມືອງ 900,000 ກວ່າຄົນ, ຍິງ 457,500 ກວ່າຄົນ. ມີຊາຍແດນຕິດຈອດກັບລາຊະອານາຈັກໄທ ຍາວ 187 ກິໂລແມັດ ໃນຫົກເມືອງ 101 ບ້ານ 17 ດອນ, ມີພະນັກງານລົງກໍ່ສ້າງຮາກຖານການເມືອງຢູ່ເກົ້າເມືອງ 1,200 ກວ່າສະຫາຍ, ຍິງ 125 ສະຫາຍ. ໃນນັ້ນມີກຳລັງປ້ອງກັນຄວາມສະຫງົບ 410 ສະຫາຍ, ຍິງ 14 ສະຫາຍ, ກຳລັງປ້ອງກັນຊາດ 129 ສະຫາຍ, ຍິງ 11 ສະຫາຍ, ພະນັກງານປົກຄອງນະຄອນຫຼວງວຽງຈັນ ແລະ ເມືອງ 600 ກວ່າສະຫາຍ, ຍິງ 100 ສະຫາຍ, ພະນັກງານຈາກນະຄອນຫຼວງວຽງຈັນ 41 ສະຫາຍ, ຍິງເກົ້າສະຫາຍ, ເສຍຊີວິດໜຶ່ງສະຫາຍ. ໄດ້ຝຶກອົບຮົມໃຫ້ພະນັກງານຂອງນະຄອນຫຼວງວຽງຈັນ 95 ສະຫາຍ ທີ່ລົງຊ່ວຍເມືອງ, ພ້ອມທັງປະກອບນິຕິກຳ ແລະ ເອກະສານສຳຄັນຕ່າງໆຈຳນວນໜຶ່ງ ເພື່ອເປັນຄູ່ມືສຳລັບການລົງກໍ່ສ້າງຮາກຖານຄັ້ງນີ້. ພະນັກງານທັງໝົດກໍໄດ້ລົງໄປສົມທົບກັບແຕ່ລະເມືອງ, ໂດຍເປີດກອງປະຊຸມຄົ້ນຄວ້າ, ເຊື່ອມຊຶມມະຕິ, ຄຳສັ່ງ ແລະ ແຜນວຽກຕ່າງໆຂອງນະຄອນຫຼວງວຽງຈັນ ແລະ ກຳນົດກົນໄກລົງໄປຫາບ້ານຮ່ວມກັນ. ແຕ່ລະເມືອງໄດ້ແຕ່ງຕັ້ງພະນັກງານຮ່ວມກັບພະນັກງານນະຄອນຫຼວງວຽງຈັນລົງໄປຫາບ້ານ ແລະ ແຜນວຽກທີ່ກຳນົດໄວ້, ພ້ອມທັງຜັນຂະຫຍາຍເປັນນິຕິກຳຂອງຂັ້ນເມືອງ ເປັນບ່ອນອີງລົງໄປປະຕິບັດ, ເປັນຕົ້ນແຜນວຽກ ແລະ ຈັດແບ່ງພະນັກງານເມືອງນຳພາລົງໄປແຕ່ລະບ້ານ. ຈາກນັ້ນກໍໄດ້ກະກຽມເອກະສານນິຕິກຳຕ່າງໆ, ຂໍ້ມູນຮອບສອງ ແລະ ງົບປະມານ ເພື່ອລົງປະຕິບັດຕົວຈິງຮ່ວມກັບຮາກຖານບ້ານ, ພ້ອມທັງສ້າງແຜນການເຄື່ອນໄຫວວຽກການຂອງພະນັກງານຂັ້ນນະຄອນຫຼວງວຽງຈັນ ແລະ ພະນັກງານຂັ້ນເມືອງຮ່ວມກັນ ແລະ ແຈ້ງການໃນການລົງໄປເຮັດວຽກກັບຂັ້ນຮາກຖານບ້ານ. ແຕ່ລະເມືອງໄດ້ສຸມໃສ່ເປີດຂະບວນການທັງລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກການສາມສ້າງ, ຫັນເອົາພະນັກງານບັນດາພະແນກການ, ອົງການທຽບເທົ່າຂັ້ນນະຄອນຫຼວງວຽງຈັນ ລົງນຳພາປັບປຸງລະບົບການເມືອງ ແລະ ແກ້ໄຂບັນຫາຮ່ວມກັນຢູ່ຂັ້ນຮາກຖານບ້ານ ເພື່ອກະກຽມໃສ່ກອງປະຊຸມໃຫຍ່ສາມຂັ້ນຂອງພັກ, ເຊິ່ງມີຜົນສຳເລັດຄື ໄດ້ເອົາໃຈໃສ່ປັບປຸງກໍ່ສ້າງການຈັດຕັ້ງຮາກຖານຂັ້ນຕ່າງໆ ໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ, ປັບປຸງແບບແຜນການນຳພາ ແລະ ວິທີເຮັດວຽກຂອງແຕ່ລະພັກ, ແຕ່ລະຂັ້ນ, ການຈັດຕັ້ງຮາກຖານພັກ ແລະ ສະມາຊິກພັກ, ໂດຍຖືເອົາຄຸນນະພາບເປັນກົກ ຕິດພັນກັບການຂະຫຍາຍພັກ, ເຮັດໃຫ້ສະມາຊິກພັກເພີ່ມຂຶ້ນ. ປັດຈຸບັນ, ນະຄອນຫຼວງວຽງຈັນມີເກົ້າອົງຄະນະພັກເມືອງ, ສອງອົງຄະນະພັກ, ກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບ 76 ຄະນະພັກຮາກຖານ, ທຽບໃສ່ 2020 ຫຼຸດລົງສີ່ໜ່ວຍ, ມີໜ່ວຍພັກຮາກຖານ 500 ກວ່າໜ່ວຍ, ຫຼຸດລົງ 80 ໜ່ວຍ ແລະ ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ 600 ກວ່າໜ່ວຍ, ຫຼຸດລົງ 20 ໜ່ວຍ, ມີສະມາຊິກພັກ 26,600 ກວ່າສະຫາຍ, ຍິງ 8,900 ກວ່າສະຫາຍ, ເພີ່ມຂຶ້ນ 4,800 ກວ່າສະຫາຍ, ສະຫາຍສະມາຊິກພັກໃໝ່ໄດ້ 6,800 ກວ່າສະຫາຍ, ຍິງ 800 ກວ່າສະຫາຍ, ລື່ນຄາດໝາຍ 51.93 ສ່ວນຮ້ອຍ, ສ້າງໄດ້ໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນໄດ້ 86.99 ສ່ວນຮ້ອຍຂອງໜ່ວຍພັກທັງໝົດ, ລື່ນຄາດໝາຍ 6.99 ສ່ວນຮ້ອຍ, ອອກບັດ, ມອບບັດສະມາຊິກພັກ 1,089 ສະຫາຍ, ຍິງ 368 ສະຫາຍ, ບຳລຸງກໍ່ສ້າງ ແລະ ສັບຊ້ອນພະນັກງານ ຕິດພັນກັບການປະເມີນຜົນການປະຕິບັດວຽກການຕາມລະບຽບການ ແລະ ແຜນກຳນົດພະນັກງານນຳພາຄຸ້ມຄອງແຕ່ລະຂັ້ນ, ຮັບປະກັນລັກສະນະສືບທອດປ່ຽນແທນທົ່ວນະຄອນຫຼວງວຽງຈັນ, ມີພະນັກງານລັດຖະກອນ 8,700 ກວ່າສະຫາຍ, ຍິງ 4,900 ກວ່າສະຫາຍ. ພະນັກງານສ່ວນຫຼາຍໄດ້ຍົກລະດັບຄວາມຮູ້ຄວາມສາມາດດ້ານວິຊາສະເພາະ ແລະ ທິດສະດີການເມືອງຢູ່ພາຍໃນ ແລະ ຕ່າງປະເທດ 6,300 ກວ່າສະຫາຍ, ຍິງ 2,100 ກວ່າສະຫາຍ. ໃນນີ້ກໍ່ສ້າງພະນັກງານເພດຍິງຂັ້ນນະຄອນຫຼວງວຽງຈັນ, ເມືອງ ແລະ ບ້ານ 49.31 ສ່ວນຮ້ອຍ, ລື່ນຄາດໝາຍ 19.31 ສ່ວນຮ້ອຍ. ສຳລັບການປັບປຸງກົງຈັກການຈັດຕັ້ງໃຫ້ກະທັດຮັດ ແລະ ສົມເຫດສົມຜົນ, ໂຮມກົງຈັກການຈັດຕັ້ງຈາກ 31 ຫົວໜ່ວຍ ເປັນ 27 ຫົວໜ່ວຍ, ຫຼຸດກົງຈັກສ່ວຍວຽກຈາກ 174 ຂະແໜງ ຍັງເຫຼືອ 156 ຂະແໜງ, ຈັດຝຶກອົບຮົມກົດໝາຍ 45 ວັນ ໃຫ້ຮາກຖານບ້ານ ແລະ ກຸ່ມບ້ານໃນເກົ້າເມືອງໄດ້ສີ່ຊຸດ, ປະເມີນຄອບຄົວແບບຢ່າງໃນການປະຕິບັດກົດໝາຍໄດ້ 147,700 ກວ່າຄອບຄົວ, ກວມເອົາ 96 ສ່ວນຮ້ອຍຂອງຈຳນວນຄອບຄົວທັງໝົດ, ສ້າງບ້ານແບບຢ່າງໃນການປະຕິບັດກົດໝາຍໄດ້ 400 ກວ່າບ້ານ, ກວມເອົາ 83 ສ່ວນຮ້ອຍໃນຈຳນວນບ້ານທັງໝົດ, ປັບປຸງແບບແຜນກົນໄກການບໍລິຫານຄະດີໃຫ້ມີຄວາມວ່ອງໄວ, ມີຄຸນນະພາບດີຂຶ້ນ, ຊຶ່ງສານປະຊາຊົນແກ້ໄຂຄະດີໄດ້ 7,200 ກວ່າເລື່ອງ, ໄອຍະການປະຊາຊົນແກ້ໄຂຄະດີໄດ້ 14,400 ກວ່າເລື່ອງ, ປະຕິບັດຄຳຕັດສິນຂອງສານສຳເລັດ ແລະ ປິດສຳນວນຄະດີອາຍາໄດ້ 229 ເລື່ອງ, ພວມປະຕິບັດ 9,900 ກວ່າເລື່ອງ, ຄະດີແພ່ງປະຕິບັດສຳເລັດ 482 ເລື່ອງ, ພວມປະຕິບັດ 1,600 ກວ່າເລື່ອງ, ຈັດຝຶກອົບຮົມສ້າງບ້ານປະຕິບັດກົດໝາຍໄດ້ 400 ກວ່າບ້ານ, ກວມເອົາ 83 ສ່ວນຮ້ອຍ. ນອກນີ້ຍັງສຳເລັດການສ້າງຕັ້ງຕາແສງຊ້າງມີໄຊ ເຊິ່ງເປັນຕາແສງທຳອິດຂອງນະຄອນຫຼວງວຽງຈັນ ໃນວັນທີ 30 ທັນວາ 2025. ໃນຕອນທ້າຍຂອງກອງປະຊຸມ ຍັງໄດ້ຮັບຟັງທິດຊີ້ນຳຈາກປະທານກອງປະຊຸມ ເພື່ອເປັນເຂັມທິດເຍືອງທາງໃນການຈັດຕັ້ງປະຕິບັດວຽກການກໍ່ສ້າງຮາກຖານການເມືອງ, ວຽກການພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ແລະ ວຽກການສາມສ້າງ ແຕ່ນີ້ຮອດປີ 2030 ອີກດ້ວຍ. ລາວ-ກຳປູເຈຍ ສືບຕໍ່ຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນ. ກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ກຳປູເຈຍ, ກຳປູເຈຍ-ລາວ ຄັ້ງທີ 4 ຈັດຂຶ້ນວັນທີ 18 ພຶດສະພາ 2026 ຢູ່ລາຊະອານາຈັກກຳປູເຈຍ, ເຊິ່ງຝ່າຍລາວນຳໂດຍທ່ານ ພົນຕີ ວັນທອງ ບຸດຕະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ປະທານຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ກຳປູເຈຍ, ຝ່າຍກຳປູເຈຍນຳໂດຍທ່ານ ພົນເອກ ເອີດ ສາລັດ ຮອງຜູ້ບັນຊາການສູງສຸດ, ຫົວໜ້າເສນາທິການຮ່ວມ, ປະທານຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນກຳປູເຈຍ-ລາວ, ມີພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ທົບທວນຄືນກ່ຽວກັບການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນຂອງສອງປະເທດ, ເຊິ່ງໄດ້ຮັບຜົນສຳເລັດເປັນຢ່າງດີ ແລະ ສືບຕໍ່ຈັດຕັ້ງປະຕິບັດກົນໄກຮ່ວມມືຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ກຳປູເຈຍ, ກຳປູເຈຍ-ລາວ ໄດ້ເປັນເອກະພາບກັນຄື ສອງຝ່າຍຈະສືບຕໍ່ຈັດຕັ້ງຜັນຂະຫຍາຍການຮ່ວມມືໃນການປ້ອງກັນຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຕາມຊາຍແດນຂອງສອງປະເທດ ໃຫ້ກາຍເປັນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການຮ່ວມມື, ຫຼີກລ່ຽງທຸກການປະທະກັນດ້ວຍອາວຸດ, ຮັກສາໃຫ້ໄດ້ຄວາມສະຫງົບປອດໄພຕາມຊາຍແດນ ກອງກຳລັງທີ່ຢູ່ຕາມຊາຍແດນຂອງສອງຝ່າຍ ຕ້ອງເປັນເຈົ້າການຮ່ວມມືກັບອົງການປົກຄອງທ້ອງຖິ່ນ ແລະ ເຈົ້າໜ້າທີ່ທີ່ກ່ຽວຂ້ອງຂອງສອງປະເທດ ໃນການຕ້ານ ແລະ ສະກັດກັ້ນອາຊະຍາກຳຂ້າມຊາດ ເຊັ່ນ ການກໍ່ການຮ້າຍ, ການຄ້າມະນຸດ, ການຄ້າຂາຍຢາເສບຕິດ, ການຄ້າອາວຸດສົງຄາມ, ການຄ້າຂາຍວັດຖຸບູຮານ, ການຕັດໄມ້ທຳລາຍປ່າ, ການສໍ້ໂກງດ້ານຄົມມະນາຄົມ, ການຄ້າຂາຍເຖື່ອນ, ການຂຸດຄົ້ນຊັບພະຍາກອນທຳມະຊາດ, ການລ່າສັດປ່າ ແລະ ການກະທຳທີ່ຜິດກົດໝາຍຕ່າງໆ. ສືບຕໍ່ໃຫ້ກອງກຳລັງປ້ອງກັນຊາຍແດນຂອງກອງທັບປະຊາຊົນລາວ ແລະ ກອງກຳລັງປ້ອງກັນຊາຍແດນກອງທັບລາຊະອານາຈັກກຳປູເຈຍ ປະສານງານ ແລະ ພົວພັນວຽກງານທີ່ດີຕໍ່ການພົບປະ ແລກປ່ຽນຂໍ້ມູນຂ່າວສານເຊິ່ງກັນແລະກັນເປັນປົກກະຕິ ແລະ ແກ້ໄຂທຸກບັນຫາທີ່ເກີດຂຶ້ນຢູ່ຕາມຊາຍແດນໂດຍສັນຕິວິທີ ເພື່ອລາຍງານຂໍ້ທິດຊີ້ນຳຈາກຂັ້ນເທິງຂອງຕົນໃຫ້ທັນເວລາ, ຮ່ວມມືກັນຢ່າງແໜ້ນແຟ້ນໃນການຕ້ານ ແລະ ສະກັດກັ້ນທຸກການໂຄສະນາທີ່ບໍ່ດີຂອງຝ່າຍທີສາມ ທີ່ເປັນການຍຸແຍ່, ກໍ່ໃຫ້ເກີດຂໍ້ຂັດແຍ່ງ ແລະ ຄວາມຮຸນແຮງ ທີ່ເປັນການແຕະຕ້ອງຄວາມສາມັກຄີມິດຕະພາບ ແລະ ການຮ່ວມມືຂອງປະຊາຊົນສອງຊາດ, ສອງກອງທັບ ລາວ-ກຳປູເຈຍ, ກຳປູເຈຍ-ລາວ. ເສີມຂະຫຍາຍການຮ່ວມມືກັບອົງການປົກຄອງທ້ອງຖິ່ນ ແລະ ເຈົ້າໜ້າທີ່ທີ່ກ່ຽວຂ້ອງ, ເຮັດໜ້າທີ່ສຶກສາອົບຮົມປະຊາຊົນທີ່ອາໄສຢູ່ຕາມຊາຍແດນລາວ-ກຳປູເຈຍ ໃຫ້ຮັບຮູ້ເຂົ້າໃຈກ່ຽວກັບລະບຽບກົດໝາຍ ແລະ ຂໍ້ກຳນົດຕ່າງໆຂອງແຕ່ລະປະເທດ, ຫຼີກເວັ້ນການກະທຳຜິດກົດໝາຍທຸກຮູບແບບທີ່ແຕະຕ້ອງຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຂອງສອງປະເທດ, ເປັນເອກະພາບກັນ, ຮັກສາຫຼັກການແຫ່ງສັນຕິພາບ, ມິດຕະພາບ, ຄວາມສາມັກຄີ ແລະ ການຮ່ວມມືຕາມບໍລິເວນຊາຍແດນຂອງສອງປະເທດ. ທຸກບັນຫາທີ່ເກີດຂຶ້ນຕ້ອງແກ້ໄຂດ້ວຍສັນຕິວິທີ ແລະ ເຄົາລົບອະທິປະໄຕ ຜືນແຜ່ນດິນອັນຄົບຖ້ວນຂອງກັນແລະກັນ, ສືບຕໍ່ສະໜັບສະໜູນ ແລະ ຍົກສູງການເສີມຂະຫຍາຍມູນເຊື້ອຄວາມສາມັກຄີມິດຕະພາບທີ່ດີ, ຖານບ້ານໃກ້ເຮືອນຄຽງທີ່ດີ, ໂດຍສະເພາະກົມກອງທີ່ຕັ້ງຢູ່ຕາມບໍລິເວນຊາຍແດນ ໃຫ້ມີຄວາມພົວພັນທີ່ດີເປັນປະຈຳ, ແລກປ່ຽນຂໍ້ມູນຂ່າວສານກ່ຽວກັບສະພາບການໃຫ້ທັນເວລາ ແລະ ສ້າງຂະບວນການກິລາ, ການທ່ອງທ່ຽວ, ວັດທະນະທຳ, ສິລະປະ, ວັນນະຄະດີ ເຊິ່ງກັນແລະກັນ. ຈາກນັ້ນກໍໄດ້ລົງນາມບົດບັນທຶກ ກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ກຳປູເຈຍ, ກຳປູເຈຍ-ລາວ ຄັ້ງທີ 4 ປີ 2026 ເພື່ອຮັບຮອງເອົາຜົນຂອງກອງປະຊຸມໄປຈັດຕັ້ງປະຕິບັດໃນຕໍ່ໜ້າໃຫ້ເກີດດອກອອກຜົນ, ແນໃສ່ເຮັດໃຫ້ຊາຍແດນຂອງສອງປະເທດກາຍເປັນຊາຍແດນແຫ່ງສັນຕິພາບ, ມິດຕະພາບ, ການພັດທະນາ ແລະ ການຮ່ວມມືທີ່ມີຜົນປະໂຫຍດດີຮ່ວມກັນ. ຮ່ວມມືກັນສ້າງຄວາມເຂັ້ມແຂງ ພັດທະນາຂໍ້ມູນສະຖິຕິລາວ. ສູນສະຖິຕິແຫ່ງຊາດ, ກະຊວງການເງິນ ຮ່ວມກັບທະນາຄານໂລກ ຈັດກອງປະຊຸມຊຸກຍູ້ສະໜັບສະໜູນການຈັດຕັ້ງປະຕິບັດຄັ້ງທີ 5 ຂອງໂຄງການເສີມສ້າງຄວາມເຂັ້ມແຂງລະບົບສະຖິຕິແຫ່ງຊາດ, ຊຶ່ງຈັດຂຶ້ນວັນທີ 18 ຫາ 22 ພຶດສະພາ 2026 ຢູ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານນາງ ເພັດສະໝອນ ສອນ ຫົວໜ້າສູນສະຖິຕິແຫ່ງຊາດ ແລະ ທ່ານ ດຣ. ນາງ ຍຸງ ດຣນ ນັກເສດຖະສາດອາວຸໂສຈາກທະນາຄານໂລກ, ມີຄະນະຊີ້ນຳຮ່ວມຈາກທະນາຄານໂລກ ແລະ ຜູ້ຕາງໜ້າຂະແໜງການທີ່ກ່ຽວຂ້ອງຈາກແປດກະຊວງເຂົ້າຮ່ວມ. ທ່ານນາງ ເພັດສະໝອນ ສອນ ກ່າວວ່າ, ກອງປະຊຸມຄັ້ງນີ້ມີຄວາມໝາຍ ແລະ ຄວາມສຳຄັນຢ່າງຍິ່ງ, ເພາະເປັນໄລຍະເຄິ່ງສະໄໝຂອງໂຄງການ ເພື່ອຮ່ວມກັນທົບທວນຄືນຄວາມຄືບໜ້າ, ປະເມີນສິ່ງທ້າທາຍ ແລະ ວາງແຜນຈຸດສຸມໃນໄລຍະທ້າຍປີ 2026 ຫາປີ 2027 ໂດຍຈະສຸມໃສ່ຫ້າວຽກຕົ້ນຕໍ ຄື: ໜຶ່ງ, ການບໍລິຫານໂຄງການ, ການຈັດຊື້ຈັດຈ້າງ ແລະ ການເງິນ. ສອງ, ສະຖິຕິເສດຖະກິດ, ການສຳຫຼວດວິສາຫະກິດ, ປັບປຸງປີຖານ GDP ແລະ ດັດຊະນີລາຄາ. ສາມ, ສະຖິຕິສັງຄົມ, ການວິໄຈຄວາມທຸກຍາກ, ຜົນສຳຫຼວດພົນລະເມືອງ ແລະ ລະບົບ GIS. ສີ່, ເຕັກໂນໂລຊີ ICT, ການພັດທະນາຖານຂໍ້ມູນ. ຫ້າ, ການປະເມີນຜົນ, ປັບປຸງຕົວຊີ້ບອກຜົນໄດ້ຮັບ ແລະ ສ້າງບົດບັນທຶກຊ່ວຍຈຳຮ່ວມກັນ. ໂອກາດນີ້, ທ່ານຫົວໜ້າສູນສະຖິຕິແຫ່ງຊາດ ຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນຍົກສູງຄວາມເປັນເຈົ້າການໃນການແລກປ່ຽນຂໍ້ມູນ ແລະ ຮ່ວມກັນແກ້ໄຂບັນຫາຢ່າງສ້າງສັນ ເພື່ອຊຸກຍູ້ໃຫ້ໂຄງການໃຫ້ບັນລຸຜົນສຳເລັດຕາມຄາດໝາຍ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຜູ້ນຳ UAE ແລະ ຣັດເຊຍປຶກສາຫາລືສະຖານະການໃນຕາເວັນອອກກາງ. ເມື່ອບໍ່ດົນມານີ້, ທ່ານ ເຊກ ໂມຮາມັດ ບິນ ຊາເຢດ ອານ ນາຢານ ປະທານາທິບໍດີສະຫະລັດອາຣັບອາມິເຣດ ແລະ ທ່ານ ວລາດີເມຍ ປູຕິນ ປະທານາທິບໍດີຣັດເຊຍ ໄດ້ໂທລະສັບປຶກສາຫາລືກ່ຽວກັບສະຖານະການໃນຕາເວັນອອກກາງ, ລວມທັງຜົນກະທົບທີ່ມີຕໍ່ສັນຕິພາບ ແລະ ຄວາມໝັ້ນຄົງໃນພາກພື້ນ ແລະ ສາກົນ. ອີງຕາມອົງການຂ່າວເອມິເຣດລະບຸວ່າ, ຜູ້ນຳທັງສອງໄດ້ແລກປ່ຽນທັດສະນະກ່ຽວກັບບັນຫາພາກພື້ນ ແລະ ສາກົນທີ່ມີຄວາມສົນໃຈຮ່ວມກັນ, ໂດຍສະເພາະແມ່ນສະຖານະການໃນຕາເວັນອອກກາງ ແລະ ຜົນກະທົບຕໍ່ເສລີພາບໃນການເດີນເຮືອ ແລະ ຄວາມໝັ້ນຄົງດ້ານພະລັງງານ ແລະ ເສດຖະກິດໂລກ. ນອກຈາກນັ້ນ, ທັງສອງຝ່າຍໄດ້ທົບທວນຄືນການຮ່ວມມືທັງສອງຝ່າຍ ແລະ ຄວາມພະຍາຍາມຮ່ວມກັນເພື່ອເສີມສ້າງພັນທະມິດຍຸດທະສາດລະຫວ່າງສອງປະເທດໃຫ້ມີຄວາມເຂັ້ມແຂງຍິ່ງຂຶ້ນ. ໃນລະຫວ່າງການສົນທະນາ, ທ່ານ ປູຕິນ ໄດ້ສະແດງຄວາມຂອບໃຈຕໍ່ UAE ສຳລັບຄວາມພະຍາຍາມຢ່າງຕໍ່ເນື່ອງໃນການໄກ່ເກ່ຍແລກປ່ຽນນັກໂທດລະຫວ່າງຣັດເຊຍ ແລະ ອູແກຣນ ແລະ ເນັ້ນໜັກເຖິງຄວາມສຳຄັນດ້ານມະນຸດສະທຳຂອງການຊ່ວຍເຫຼືອໃນຄັ້ງນີ້. ກອງໂກເປີດສູນປິ່ນປົວພະຍາດອີໂບລາເພີ່ມຂຶ້ນອີກສາມແຫ່ງ. ໃນວັນທີ 19 ພຶດສະພາທີ່ຜ່ານມາ, ສາທາລະນະລັດປະຊາທິປະໄຕກົງໂກ ກຳລັງກະກຽມເປີດສູນປິ່ນປົວພະຍາດອີໂບລາເພີ່ມຂຶ້ນອີກສາມແຫ່ງ ໃນແຂວງອີຕູຣີ ທາງພາກຕາເວັນອອກຂອງປະເທດ, ຫຼັງຈາກການລະບາດຂອງເຊື້ອໄວຣັສອີໂບລາສາຍພັນທີ່ຫາຍາກ ໄດ້ເຮັດໃຫ້ມີຜູ້ເສຍຊີວິດຫຼາຍກວ່າ 110 ຄົນ. ເຈົ້າໜ້າທີ່ກົງໂກໄດ້ເປີດເຜີຍເມື່ອບໍ່ດົນມານີ້ໃຫ້ຮູ້ວ່າ, ທ່ານໝໍຊາວອາເມລິກາໄດ້ເຮັດວຽກໃນກົງໂກແມ່ນໜຶ່ງໃນກໍລະນີຜູ້ຕິດເຊື້ອໃໝ່ຂອງໄວຣັສສາຍພັນນີ້, ເຊິ່ງປັດຈຸບັນຍັງບໍ່ມີວັກຊີນ ແລະ ຢາຮັກສາທີ່ໄດ້ຮັບການອະນຸມັດຢ່າງເປັນທາງການ. ການເຄື່ອນໄຫວໃນຄັ້ງນີ້ເກີດຂຶ້ນພຽງແຕ່ເປັນໜຶ່ງມື້ ຫຼັງຈາກອົງການອະນາໄມໂລກໄດ້ປະກາດການລະບາດຂອງເຊື້ອອີໂບລາໃນກົງໂກ ເປັນເຫດການສຸກເສີນທາງດ້ານສາທາລະນະສຸກທີ່ສາກົນໃຫ້ຄວາມສຳຄັນ. ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 20 ພຶດສະພາ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ໃນແຕ່ລະພາກ ແລະ ຈະມີຝົນຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ກັບສະພາບຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ອຸນຫະພູມສະເລ່ຍລະຫວ່າງ 19 ຫາ 33 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ. ເນື້ອທີ່ປົກຄຸມຂອງຝົນກວມເອົາ 25 ສ່ວນຮ້ອຍ. ແຂວງຫົວພັນ, ອຸນຫະພູມສະເລ່ຍລະຫວ່າງ 22 ຫາ 33 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ. ເນື້ອທີ່ປົກຄຸມຂອງຝົນກວມເອົາ 35 ສ່ວນຮ້ອຍ. ແຂວງຊຽງຂວາງ, ອຸນຫະພູມສະເລ່ຍລະຫວ່າງ 21 ຫາ 31 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ. ແຂວງອຸດົມໄຊ, ອຸນຫະພູມສະເລ່ຍລະຫວ່າງ 22 ຫາ 34 ອົງສາ, ມີຝົນຕົກເປັນບາງບ່ອນ. ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ. ແຂວງບໍ່ແກ້ວ, ອຸນຫະພູມສະເລ່ຍລະຫວ່າງ 26 ຫາ 35 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ. ແຂວງຫຼວງນ້ຳທາ, ອຸນຫະພູມສະເລ່ຍລະຫວ່າງ 24 ຫາ 33 ອົງສາ, ມີຝົນຕົກເປັນບາງບ່ອນ. ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ. ແຂວງຫຼວງພະບາງ, ອຸນຫະພູມສະເລ່ຍລະຫວ່າງ 25 ຫາ 38 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ. ເນື້ອທີ່ປົກຄຸມຂອງຝົນກວມເອົາ 25 ສ່ວນຮ້ອຍ. ແຂວງໄຊຍະບູລີ, ອຸນຫະພູມສະເລ່ຍລະຫວ່າງ 26 ຫາ 36 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ. ສຳລັບນະຄອນຫຼວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ. ເນື້ອທີ່ປົກຄຸມຂອງຝົນກວມເອົາ 60 ສ່ວນຮ້ອຍ. ພາກກາງ, ແຂວງໄຊສົມບູນ, ອຸນຫະພູມສະເລ່ຍລະຫວ່າງ 19 ຫາ 33 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ. ແຂວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 22 ຫາ 33 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ. ແຂວງບໍລິຄຳໄຊ, ອຸນຫະພູມສະເລ່ຍລະຫວ່າງ 22 ຫາ 30 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ. ເນື້ອທີ່ປົກຄຸມຂອງຝົນກວມເອົາ 30 ຫາ 50 ສ່ວນຮ້ອຍ. ແຂວງຄຳມ່ວນ, ອຸນຫະພູມສະເລ່ຍລະຫວ່າງ 24 ຫາ 29 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ. ເນື້ອທີ່ປົກຄຸມຂອງຝົນກວມເອົາ 20 ຫາ 40 ສ່ວນຮ້ອຍ. ແຂວງສະຫວັນນະເຂດ, ອຸນຫະພູມສະເລ່ຍລະຫວ່າງ 26 ຫາ 34 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 35 ສ່ວນຮ້ອຍ. ພາກໃຕ້, ແຂວງຈຳປາສັກ, ອຸນຫະພູມສະເລ່ຍລະຫວ່າງ 16 ຫາ 35 ອົງສາ, ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ. ແຂວງສາລະວັນ, ອຸນຫະພູມສະເລ່ຍລະຫວ່າງ 26 ຫາ 35 ອົງສາ, ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ. ແຂວງເຊກອງ, ອຸນຫະພູມສະເລ່ຍລະຫວ່າງ 20 ຫາ 34 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 20 ຫາ 40 ສ່ວນຮ້ອຍ. ແຂວງອັດຕະປື, ອຸນຫະພູມສະເລ່ຍລະຫວ່າງ 26 ຫາ 36 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.